ເຕັນໜຶ່ງເທົ່າໃດອັນນີ້? ໝົດນີ້ຈະ 600,000. ອໍ ອັນເບິດສອງຊຸດນີ້ 600,000. ໂດຍ. ທຳມະດາຢູ່ຊັ້ນພີ່ນ້ອງເດີ 1,000 ບາດເນາະ ຕີໄປ 1,000 ບາດ ສະເພາະອັນນີ້ນະ ຈ່າຍຫຍັງເພິ່ນຮຽບຮ້ອຍແລ້ວບໍ່? ຍັງບໍ່ທັນຈ່າຍ. ເອົ້າ ຊິເອົາເງິນໃນໃສສະບາດນີ້ ມີຢູ່ບໍ່ເງິນ? ບໍ່ມີກະຈຳເປັນລະ. ເຊັນເພິ່ນໄວ້ແລ້ວເນາະ. ໂດຍ ເຊັນເພິ່ນໄວ້ລະ. 1 ລ້ານກັບ 50,000 ເດີເນາະ ນັບເບິ່ງກ່ອນເດີ ປັດໄຈຂອງທາງແມ່ໃຈດີ ເພິ່ນບໍ່ປະສົງອອກນາມເນາະ ເພິ່ນຝາກຜ່ານທາງຊ່ອງບ່າວແສນ ບ່າວແສນກໍເລີຍສົ່ງຕໍ່ມາຫາບ່າວຈັນ ພີ່ນ້ອງເອີຍເນາະ ບ່າວຈັນຢູ່ພີ້ ກໍເລີຍໃຫ້ບ່າວຈັນມາມອບໃຫ້ເນາະ ກະເອົາ ສາທຸບຸນນຳແມ່ເພິ່ນຫຼາຍໆເດີເນາະ. ໂດຍ ອັນນີ້ໃຫ້ຊຸມ ໃຜເປັນຄົນເກັບເງິນ ອັນນັ້ນ ໃຜກໍໄດ້ບໍ່? ໂດຍ ໃຫ້ຜູ້ນັ້ນລະ. ໃຫ້ອັນຜູ້ເປັນລູກນີ້ບໍ່? ໂດຍ. ອັນນັ້ນວ່າຊິເກັບໄວ້ເນາະ ເອົາໄວ້ເດີ ເງິນນັ້ນນະ ແມ່ໃຈດີເພິ່ນເນາະ ຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນຮ່ວມກິນທານນຳແມ່ເຈົ້າ. ໃຈດີ ທີ່ຊ່ອຍເຮົາ. ໂດຍ ຂອບໃຈເດີ ແມ່ໃຈດີເດີ ຕ່າງປະເທດ ຊ່ອຍບ່າວລຳໂບ ແລະ ນ້ອງອອນເດີ ຊ່ອຍເຮືອນນ້ອງວິແດ່ເດີ ຕອນນີ້ຕໍ່ໄປ ໃຫ້ລ່ຳໃຫ້ລວຍເດີ ແລະແມ່ແລະພໍ່ເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ໂອ້ຍເນາະ. ເນາະ ນີ້ແຫຼະເພິ່ນວ່າ ພີ່ນ້ອງເອີຍເນາະ ຄວາມເຈັບຄວາມເປັນ ຄວາມລົ້ມຄວາມຕາຍ ແຂນຄໍສູ່ບາດຍ່າງ ເພິ່ນວ່າ ພີ່ນ້ອງເນາະ ຕື່ນມື້ເຊົ້າເຫັນໜ້າກັນກະວ່າຍັງ ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນ ພີ່ນ້ອງເອີຍເນາະ ຕັດພາບບັນຍາກາດມາທາງພີ້ ບາດທີນີ້ ພີ່ນ້ອງເອີຍເນາະ ບ້ານແກ້ງຈອງ ບ້ານນ້ອງວິ ພີ່ນ້ອງເອີຍ ຖືວ່າແມ່ນ້ອງວິເນາະ ກະຖືວ່າມີຂ່າວຄາວຄວາມເສົ້າສະຫຼົບໃຈເນາະ ກັບການສູນເສຍຜູ້ເປັນປ້າ ວ່າຊັ້ນຊະ ພີ່ນ້ອງເອີຍເນາະ ນ້ອງວິເພິ່ນ ປ້ານ້ອງວິ ວ່າຊັ້ນຊະເນາະ ທີ່ວ່າບໍ່ມີເງິນຊື້ຫີບສົບ ນັ້ນແຫຼະ ວ່າຊັ້ນຊະເນາະ. ມື້ວານນີ້ກະທາງບ່າວຕຽງເນາະ ເພິ່ນກະມາຍື່ນມືເຂົ້າມາຊ່ວຍ ແລ້ວກະເຮັດໃຫ້ FC ຜູ້ໃຫຍ່ໃຈດີຫຼາຍໆທ່ານ ພີ່ນ້ອງເອີຍເນາະ ຮ່ວມກິນທານເນາະ. ມື້ນີ້ກະທາງບ່າວບຸນສາລະວັນ ເພິ່ນກະເຂົ້າມາມອບປັດໄຈຮ່ວມກິນທານນຳປ້າ ວ່າຊັ້ນຊະເນາະ. ກະ ໂອ້ ພີ່ນ້ອງເອີຍເນາະ ບັນຍາກາດກະໂສກເສົ້າເດີມື້ນີ້ເນາະ ຄຶ້ມໆ ສະລຶມສະລືເນາະ ໂຕະເຕັນເພິ່ນກະຍັງບໍ່ທັນໄດ້ເກັບຊ້ຳ ອັນນີ້ ພີ່ນ້ອງເອີຍ ສະແດງວ່າເພິ່ນຫາກັບປົງສົບໄປນີ້ມາຈັກອັນນີ້ເນາະ ພີ່ນ້ອງເນາະ. ໂຕ ຈັກເປັນຍາດທາງໃດອັນນີ້ ພີ່ນ້ອງເອີຍເນາະ ເປັນປ້າຄົນໃດທີ່ເພິ່ນລ່ວງລັບໄປນີ້ເນາະ. ບ່າວຈັນກະບໍ່ໄດ້ເບິ່ງຄລິບຕົ້ນປາຍສາເຫດເນາະ ເຫັນແຕ່ວ່າປ້ານ້ອງວິ ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະທາງບ່າວຈັນກະໄດ້ຮັບສະພານບຸນສົ່ງທອດຕໍ່ເນາະ ຈາກທາງບ່າວແສນ ພີ່ນ້ອງເອີຍເນາະ ບ່າວແສນບ້ານເຮົາ ເພິ່ນມີແມ່ໃຈດີຈາກຝັ່ງຕ່າງປະເທດ ມອບໝາຍກິນທານນຳແມ່ປ້າ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະມື້ນີ້ທາງບ່າວຈັນຊິມາມອບປັດໄຈເນາະ ເປັນຈຳນວນເງິນເທົ່າໃດນັ້ນ ດຽວມາຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ມື້ນີ້ກະຊິມາມອບໃຫ້ທາງຄອບຄົວຂອງນ້ອງວິນີ້ແຫຼະເນາະ ແລມໂບ້ ຫຼືວ່າທາງປ້າງອງນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນມາຈັດຢູ່ນີ້ເດ້ເນາະ ງານສົບ ອາດຈະຈັດຢູ່ເຮືອນແລມໂບ້ນີ້ ຕາມເບິ່ງ ພີ່ນ້ອງເອີຍເນາະ. ໂອ້ຍ ເອົາ ພີ່ນ້ອງເອີຍ ຈັ່ງໃດກະຂໍສະແດງຄວາມເສຍໃຈເນາະ ກັບການຈາກໄປຂອງປ້າ ວ່າຊັ້ນຊະເນາະ ພີ່ນ້ອງເອີຍ. ກະ ໂອ້ ໂຕະເຕັນ ຍັງບໍ່ຍ່າງບໍ່ຢາຍຢູ່ເນາະ. ໂດຍ. ຄູ່ຄົນເພິ່ນຍັງບໍ່ທັນໄດ້ມາເກັບບໍ່? ຍັງບໍ່ທັນເກັບ. ອ່ະເນາະ ກ່ອນອື່ນສະບາຍດີ. ສະບາຍດີເດີ ເນາະ. ພີ່ນ້ອງ ທາງແລມໂບ້ເນາະ ໃສ່ເສື້ອກັກເສື້ອກັນໜາວຢ່າງດີເລີຍມື້ນີ້ເນາະ ຂາສັ້ນຊ້ຳ ເນາະ ແຂ້ງແຕກເບິດແລ້ວເນາະ. ເອີຍ ພີ່ນ້ອງເອີຍ ເອົ້າເນາະ ອັນນີ້ບ່າວຈັນກະບໍ່ໄດ້ຮູ້ວ່າມີການສູນເສຍໄດ໋ ອັນນີ້ພີ່ນ້ອງເອີຍ. ຫຼັງຈາກເຫັນນຳຊ່ອງບ່າວຕຽງເພິ່ນແລ້ວກະ ເອົ້າ ວ່າຊັ້ນເນາະ. ອັນນີ້ບອກບ່າວຈັນອີກແດ່ເນາະ ບ່າວຈັນຍັງບໍ່ທັນຮູ້ພີ່ນ້ອງເອີຍ. ເປັນປ້າບໍ່ ອັນທີ່ເພິ່ນເສຍນີ້? ໂດຍ ປ້ານັ້ນລະ ນັ້ນເດ້ ລູກເລີຍ ມີຫຼານແລ້ວເດ້. ແລ້ວອັນເພິ່ນເສຍແຫຼະ ເອົາມາຢູ່ເຮືອນເຈົ້ານີ້ບໍ່? ໂດຍ ລະແບບວ່າປົບໜີແຕ່ຜົວລະ ບໍ່ຢາກຢູ່ນຳຜົວ ຜິດກັນລະ ຢາກຕາຍນຳ ຢູ່ນຳແລມໂບ້. ໂອ້. ຢູ່ນຳຜົວມັນຍາກສັບສົນ ມັນຍັງອຸກໃນໃຈ. ກໍເລີຍມາເສຍຢູ່ນີ້. ໂດຍ. ຢູ່ເຮືອນເຈົ້ານີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ນັ້ນແຫຼະ ບ່າວຈັນກະງົງໆຢູ່ ເພາະວ່າບໍ່ເຄີຍເຫັນແມ່ປ້າລາວຈັກເທື່ອເນາະ. ໂດຍ. ແຕ່ວ່າລາວຢ່າກັບຜົວແລ້ວມາເສຍຢູ່ນຳເຈົ້າເນາະ. ໂດຍ. ອັນນີ້ກໍເປັນເຮືອນມູນເນາະ ພີ່ນ້ອງເນາະ. ໂດຍ. ເຮືອນກົກເຮືອນເຄົ້າ ນີ້ແຫຼະ ປ້າເພິ່ນກໍເປັນເອື້ອຍເຈົ້າບໍ່? ໂດຍ ເອື້ອຍທ່າໆນັ້ນນະ. ເອື້ອຍກົກບໍ່? ໂດຍ ເອື້ອຍກົກລະນີ້. ພີ່ນ້ອງເອີຍ ເອື້ອຍ ແລ້ວກໍຊິມີອັນຮອງລົງມາກໍຊິເປັນອັນແມ່ນ້ອງນາງນ້ອຍຫັ້ນເນາະ. ໂດຍ. ແມ່ນບໍ່? ນ້ອງນາງນ້ອຍບໍ່? ລະປ້າງອງ ແລ້ວກໍປ້າງອງ. ໂດຍ. ແລ້ວກໍ ແມ່ນ້ອງວິ ແມ່ນ້ອງວິ ແລ້ວກໍເຈົ້ານີ້. ໂດຍ. ແລ້ວກໍອັນບ່າວບິດເພິ່ນຫັ້ນບໍ່? ບ່າວແລ ບ່າວແລ. ໂດຍ. ເນາະ ອັນນີ້ເອື້ອຍກົກເພິ່ນທີ່ວ່າເສຍນີ້ ພີ່ນ້ອງເອີຍ. ໂດຍ. ເນາະ ເພິ່ນປົງສົບແຕ່ມື້ໃດ? ເມື່ອວານນີ້. ປະມານ 11 ໂມງ. ໂອ້ ເຮົາມາບໍ່ທັນເມື່ອວານ. ໂດຍ. ເນາະ ເພາະວ່າເຮົາມາແລ້ວກໍຮອດພີ້ກໍຄ່ຳແລ້ວ ພີ່ນ້ອງເອີຍ. ໂດຍ. ເນາະ ມາບໍ່ທັນສົບເພິ່ນຊ້ຳເນາະ. ໂດຍ. ປ່າຊ້າບ້ານເຈົ້າໄປທາງໃດ? ທາງພຸ້ນແຫຼະ. ລົງໄປທາງຮ່ອງພຸ້ນ? ບໍ່ ໄປທາງລົດໃຫຍ່ເລີຍ. ມີລົດໃຫຍ່ໄປ. ເປັນຄຣິສຕຽນບໍ່ ຫຼືວ່າ? ໂດຍ ແມ່ນແຫຼະ. ໂອ້ ໄປນີ້ມີແຕ່ຝັງເນາະ. ໂດຍ ຝັງ. ກະເອົາ ພີ່ນ້ອງເອີຍ ຂໍສະແດງຄວາມເສຍໃຈນຳເດີ. ໂດຍ. ເນາະ ເສຍປ້າໃຫຍ່ໄປ ພີ່ນ້ອງເອີຍ. ໂດຍ. ເພິ່ນກະອາຍຸຫຼາຍເດີບໍ່ ອາຍຸລາວ? ອາຍຸປະມານ 40 ນີ້ແຫຼະ. ຍັງໜຸ່ມຍັງນ້ອຍຢູ່ຊັ້ນເນາະ. ໂດຍ. ປະມານ 30. ໄດ້ແລ້ວ ແລ້ວລູກຈັກຄົນ? ລູກຫ້າຄົນ. ຫ້າຄົນ? ໂດຍ. ອັນນີ້ແຫຼະ ນີ້ ອັນນີ້ບໍ່ ຫຼານ ລູກ ອັນລູກລາວບໍ່ ຜູ້ຍິງນີ້? ແມ່ນແຫຼະ ລູກລາວ. ໄດ້ຫຼານແດ່ເດ້ເນາະ. ໂດຍ. ລູກເຕັມບ້ານຫຼານເຕັມເຮືອນແລ້ວ ລາວກໍໄດ້ ພີ່ນ້ອງເອີຍ ອາຍຸ 40 ປີ ກວ່າຈັກ 40 ກວ່າແລ້ວ. ໂດຍ ກວ່າແລ້ວ ປະມານໝ່ອງນັ້ນ ເນາະ. ໂດຍ ເອື້ອຍກົກ ຄັນປ້າງອງກໍ 30 ປາຍໄດ້ 40 ແລ້ວເນາະ. ໂດຍ. ເອີຍ ຢ້ານຮອດແລ້ວ 40-50 ຫັ້ນ. ໂດຍ. ເນາະ ອັນແມ່ປ້າເຈົ້ານີ້ ໃສ່ອາຍຸເພິ່ນເທົ່າໃດຊັ້ນ ອັນໃນອັນໃບຕາຍເພິ່ນ? ໃບຕາຍນັ້ນ? ອາຍຸເພິ່ນຈົດຊັ້ນນະ ຢູ່ນຳຜົວລາວ. ຢ້ານວ່າໃສ່ຕອນເພິ່ນຈົດ ໂດຍ ປະຫວັດການຕາຍນະ ພີ່ນ້ອງເອີຍເນາະ ໃສ່ອາຍຸລາວເທົ່າໃດຊັ້ນ ພີ່ນ້ອງເອີຍເນາະ. ແຕ່ບິດລາວໄປກວດກັບຜົວນັ້ນວ່າຂາດເລືອດ. ຂາດເລືອດແລ້ວ ຂ້ອຍວ່າ ເອີຍ ມີເງິນຫຍັງກໍຂາຍ ເຮົາວ່າມີດິນມີດອນກໍຂາຍແຫຼະ ຈຳເປັນ ເຮົາເວົ້າ ລຳບາກ ບອກວ່າ ຜົວລາວວ່າ ໂອ້ຍ ບໍ່ຢາກແລ້ວ. ແນວໃດກໍເບິ່ງຊື່ໆແຫຼະ ເຮົາວ່າເບິ່ງນີ້ກໍຈະເປັນໄຂ້ມັນຍາກແຫຼະ ເຮົາວ່າ. ມີເງິນມີຄຳເຮົາຊ່ອຍກໍເຮົາຊ່ອຍໄດ້ ຄັນເຮົາຊ່ອຍບໍ່ໄດ້ກໍເຮົາບອກ ຈະປະນີ້ ເຮົາບອກນຳຜົວລາວ ເນາະ. ໄດ້ ເພິ່ນເສຍໄປແບບຊີ້ແຫຼະ ເອົາຫຍັງແດ່ ຍໍແຂກຍໍຄົນມື້ວານນີ້? ມີຊີ້ນມີໄຂ່ບໍ່? ເອົາງົວເອົາຊີ້ນຫຍັງແດ່ ອັນຍໍຄົນ ຍໍນັ້ນ ຍໍຄົນນີ້ນະ. ປະມານປານັ້ນແຫຼະ ຊື້ປາເອົາບໍ່ໄດ້ ບໍ່ມີ. ຊື້ປາເອົາ 5 ໂລ ເທື່ອໜຶ່ງລະ 5 ໂລ. ເງິນເຂົາ ຜູ້ເຂົາກິນທານນັ້ນແຫຼະ. ເອົາໄປຊື້ ໂດຍ ຊື້ເຂົ້າແດ່ ຊື້ປາເນາະ. ໂດຍ ຊື້ເຂົ້າແດ່ ມາຍໍຄົນ ເອົາຄົນຫຼາຍເບິດບ້ານນັ້ນແຫຼະເນາະ. ໂດຍ ມາຮ່ວມຄວາມເສົ້າສະຫຼົບໃຈນຳ ພີ່ນ້ອງເອີຍ. ໂດຍ ກະນີ້ແຫຼະ ໂຕະເຕັນນີ້ເດ້ ຊັ້ນເອົາມາສອງ ເອົາສອງເຕັນເລີຍເນາະ. ໂດຍ ສອງເຕັນ. ໂຕ ເຕັນໜຶ່ງເທົ່າໃດອັນນີ້? ໝົດນີ້ຈະ 600,000. ອໍ ອັນເບິດສອງຊຸດນີ້ 600,000. ໂດຍ. ທຳມະດາຢູ່ຊັ້ນ ພີ່ນ້ອງ 1,000 ບາດເນາະ. ຕີໄປ 1000 ບາດ ສະເພາະອັນນີ້ນະ. ຈ່າຍຫຍັງເພິ່ນຮຽບຮ້ອຍແລ້ວບໍ່? ຍັງ ຍັງບໍ່ທັນຈ່າຍ. ເອົ້າ ຊິເອົາເງິນໃນໃສສະບາດນີ້ ມີຢູ່ບໍ່ເງິນ? ບໍ່ມີກະຈຳເປັນລະ. ເຊັນເພິ່ນໄວ້ແລ້ວເນາະ. ໂດຍ ເຊັນເພິ່ນໄວ້ລະ. ເງິນອັນກິນທົ່ງກິນທານເດ້ຊັ້ນ ໃຜເປັນຄົນເກັບຄົນກຳ? ປະມານລູກລາວຜູ້ໃຫຍ່ນັ້ນລະ ສອງຄົນ. ໂອ້ ໂດຍ. ອັນນີ້ກໍ ອັນນີ້ຜູ້ນ້ອຍບໍ່? ອັນນີ້ຜູ້ເມືອເຮືອນຜົວຈັ່ງໃດ. ຜູ້ອ້າຍນະ ລູກເພິ່ນຜູ້ໃຫຍ່ພຸ້ນ ເກັບເງິນອັນວ່າກິນທົ່ງກິນທານເນາະ. ໂດຍ. ແຕ່ວ່າມື້ນີ້ເພິ່ນບໍ່ໄດ້ມາບໍ່? ບໍ່ໄດ້ມາ. ມີແຕ່ລູກລາວລະ ມີຈ່າຍຫຍັງ ມີແຕ່ລູກນັ້ນ. ເອົາເນາະ ກະມາເສຍຢູ່ໃນເຮືອນເຈົ້າເນາະ. ໂດຍ. ກະສ່ຳເຈົ້ານີ້ແຫຼະເປັນເຈົ້າພາບເນາະ. ໂດຍ. ເກັບກຳອັນເງິນຄຳກະຕ້ອງຜ່ານເຈົ້ານີ້ກໍໄດ້ເນາະ. ໂດຍ. ເຮັດໄດ້ຊະພີ່ນ້ອງເອີຍເນາະ ເອື້ອຍເນາະ ບໍ່ແມ່ນຄົນອື່ນຄົນໄກ. ອ້າຍເນາະ ເອົາ ພີ່ນ້ອງເອີຍ ກະໄດ້ຈາກໄປແລ້ວວ່າຊັ້ນເນາະ ມີແຕ່ເພິ່ນຊິມາເກັບອັນໂຕະເກັບເຕັນນີ້ບາດນີ້ເນາະ. ໂດຍ ປະມານນັ້ນ ຕອນແລງນີ້ລະ. ເອົາ ສະປະ ດຽວຂຶ້ນເທິງເຮືອນກ່ອນເນາະ ໂດຍ ກັບປ້າງອງເດີ. ໂດຍ. ປ້າງອງນຳ. ຊັ້ນນະ. ເອົາ ເອີ້ນທາງຜູ້ເປັນລູກລາວຂຶ້ນມານຳເນາະ ມາເບິ່ງນຳກັນ. ໂດຍ. ອັນນີ້ເປັນລູກສາວຂອງປ້າເຈົ້າບໍ່? ໂດຍ. ສະບາຍດີເນາະ. ໂດຍ. ໂດຍ ພີ່ນ້ອງເອີຍ ອັນແມ່ໄດ້ເສຍໄປແລ້ວເນາະ. ໂດຍ. ເຈົ້າເປັນລູກແທ້ໆນີ້ບໍ່? ແມ່ນ. ຈັກຄົນກໍອັນອ້າຍນ້ອງເຈົ້າ? ຍິງສອງຄົນ ແລ້ວກໍຜູ້ຊາຍສາມ. ຫ້າຄົນ. ຫ້າຄົນ ຢູ່ບ້ານໃດນີ້? ບ້ານນີ້ ແຕ່ເຮືອນເຮົາຢູ່ເທິງພຸ້ນ. ອໍ ຢູ່ອັນໃກ້ຫຼັກອັນສະຖານີພຸ້ນບໍ່? ໂດຍ. ໂອ້ຍເນາະ ເອົາສະປະ ອັນຂຶ້ນພຸ້ນແຫຼະ ໄປນັ່ງອັນຮັບອັນເງິນກິນທານ ພີ່ນ້ອງເອີຍ ແມ່ໃຈດີເພິ່ນຝາກກິນທານນຳເນາະ. ບໍ່ເຫັນອ້າຍເຈົ້າ ເອື້ອຍເຈົ້າ ກະອັນຊຸມເຈົ້າຮັບກໍໄດ້ເນາະ. ປ້າເພິ່ນ ປ້າອັນແມ່ນ້ອງອັນນາງນ້ອຍກໍບໍ່ມາຊ້ຳມື້ນີ້ ພີ່ນ້ອງເອີຍເນາະ. ໂດຍ ໃສສະແມ່ອັນນ້ອງວິເພິ່ນນອນບໍ່? ໂອ້ຍ ພີ່ນ້ອງເອີຍເນາະ ຕຸ້ມຜ້າ ຕຸ້ມຜ້າຢູ່ທາງນັ້ນ. ຈ້າກະລະເນາະ ເຕ້ອັນຢູ່ ຈ້າລະ ລາວໜາວ ໜາວແຮງ ພີ່ນ້ອງເອີຍເນາະ. ກະເຈມກັນແກ້ວ ສະແງດບໍ່? ສະແງດຫຼື ແມ່ນບໍ່? ສະແງດບໍ່? ໜາວ ແມ່ນເດ້ເນາະ. ຈ້າ ສະແງດ ສະແງດ ຢ່າຈ້າລະ ເນາະ ຄົນແຮງອັນໃດ ແຂ້ງຂາໂກບຈັງຢູ່ ບັດໜາວໄປຊີ້ແຮງກະເຕັກເດ້ນີ້ ພີ່ນ້ອງ. ຄ້າຍໆນະ ລຸກໄດ້ແລ້ວ ມັນລຸກໄດ້ແລ້ວ. ໂອ້ ຍັງແຕ່ຢືນນັ້ນລະບໍ່ໄດ້ ຍັງແຕ່ຢືນເນາະ. ໂດຍ. ເອົາ ຄ່ອຍເປັນຄ່ອຍໄປແຫຼະ ພີ່ນ້ອງເອີຍເນາະ ເພາະວ່າລາວ ອັນນັ້ນ ອັນ ຫຼາຍໆປີເນາະ. ໂດຍ. ນອນແບບຊີ້ຫຼາຍປີແລ້ວ ເຮົາຊິໃຫ້ລາວຍ່າງບາດດຽວໂລດນີ້ບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ດຽວມັນແຂ້ງລາວຊິໄຄຄືຕອນນັ້ນເນາະ ໝໍເພິ່ນດຶງ. ໂອ້ ເຊົາແລ້ວບໍ່? ອັນວ່າຂາລາວໄຄນັ້ນນີ້. ໂດຍ ເຊົາແລ້ວ ເຊົາແລ້ວເນາະ. ໂດຍ. ເວົ້າດີແລ້ວ. ສະພີ່ນ້ອງເອີຍເນາະ ເອົາ ດຽວວ່າຈັນຂໍອະນຸຍາດອັນເຂົ້າກ້ອງນຳເພິ່ນກ່ອນໜ້ອຍໜຶ່ງເດີເນາະ ຕັ້ງກ້ອງກ່ອນ ອ້າຍເນາະ. ອ້າວ ເຫັນຢູ່ບໍ່ເດ້ພີ່ນ້ອງເອີຍເນາະ ໃສ່ອັນໄມ້ຂາກ້ອງເນາະ. ເອົາ ກ່ອນອື່ນສະບາຍດີພີ່ນ້ອງກັນອີກຮອບໜຶ່ງເນາະ. ສະບາຍດີ ເດີເນາະ. ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນກະໄດ້ຮັບສະພານບຸນສົ່ງຕໍ່ເນາະ ຈາກທາງບ່າວແສນບ້ານເຮົາ ເພິ່ນມາມື້ກ່ອນນັ້ນ ເພິ່ນກັບກ່ອນເນາະ ບໍ່ໄດ້ອັນ ບໍ່ທັນວ່າຊັ້ນເນາະ. ໂດຍ ເພິ່ນແມ່ໃຈດີຜ່ານມາທາງຊ່ອງບ່າວແສນເນາະ ເພິ່ນວ່າຢາກຮ່ວມກິນທານນຳ ໂດຍ ປ້າເດີ ປ້າ ແມ່ເຈົ້າຊື່ຫຍັງກໍ ເພິ່ນເສຍໄປນີ້? ຊື່ປ້າແຊະ ປ້າແຊະ. ໂດຍ. ປ້າແຊະ. ໂດຍ. ແມ່ນບໍ່? ໂດຍ ແມ່ນແຫຼະ. ປ້າແຊະເນາະ. ໂດຍ. ຈັກປີແລ້ວແມ່ເຈົ້າ? 40. 40. ໂດຍ. ຍັງນ້ອຍຢູ່ຊັ້ນເນາະ ຍັງໜຸ່ມຍັງນ້ອຍຢູ່. ແລ້ວເພິ່ນເປັນຫຍັງອັນນີ້ເນາະ ເພິ່ນເປັນຫຍັງ ເພິ່ນອັນຈັ່ງເສຍ ເພິ່ນເປັນໂລກຫຍັງ? ຂາດເລືອດ. ຂາດເລືອດ. ໂດຍ. ອໍ ບໍ່ມີເງິນໃສ່ເລືອດ ເລືອດຕາຍ. ອໍ ສຳຄັນເດ້ນີ້ເນາະ ເລືອດນີ້ກໍໄດ້ພີ່ນ້ອງເອີຍ. ຄືແມ່ນ້ອງວິນີ້ກໍໃສ່ເທົ່າໃດຖົງເດ້ໃຫ້ລາວ ໂດຍ ສາມຖົງ ສີ່ຖົງພຸ້ນເນາະ. ນັ້ນແຫຼະຊິລຸກໄດ້ແລ້ວ. ຊິລຸກໄດ້. ໜຶ່ງມານີ້ ຄົນເຂດນີ້ນີ້ເພິ່ນຊິຂາດເລືອດຫຼາຍ ເພາະວ່າການກິນເນາະ ໂດຍ ກິນອາຫານ ໂດຍ ກິນຜັກກິນຫຍ້າໄປມື້ໆນະ ມັນ ໂດຍ ບໍ່ມີໂປຣຕີນໃນຮ່າງກາຍເນາະ ກິນອາຫານບໍ່ຄົບຫ້າໝູ່ ນັ້ນແຫຼະພີ່ນ້ອງເອີຍ ຫາຈັກຊິກິນຫຍັງເນາະ. ໂດຍ ບ້ານເຮົາມີແຕ່ໜໍ່ໄມ້ໜໍ່ຕອກ ມັນກໍເລີຍເຮັດໃຫ້ເລືອດບໍ່ພຽງພໍ ພີ່ນ້ອງເອີຍ. ຈັ່ງໃດກໍຂໍສະແດງຄວາມເສຍໃຈນຳເດີ. ໂດຍ ແມ່ເສຍໄປແລ້ວກໍເພິ່ນໄປດີແລ້ວເນາະ ບໍ່ເຈັບບໍ່ປວດແລ້ວແຫຼະພີ່ນ້ອງເອີຍ. ມີແຕ່ຊຸມເຈົ້າຫັ້ນແຫຼະຮັກແພງກັນ ບັດນີ້ຜູ້ເປັນລູກເບິ່ງແຍງກັນເດີເນາະ. ພໍ່ໄດ້ສະຍັງຢູ່ບໍ່? ຍັງ. ພໍ່ກໍຍັງຢູ່. ພໍ່ກໍໜຸ່ມຢູ່ບໍ່? ເພິ່ນຍັງໜຸ່ມຢູ່ເນາະ. ສັກໜ້ອຍເພິ່ນກະຊິມີຄອບຄົວໃໝ່ກະແລ້ວແຕ່ເພິ່ນເນາະ. ເອີຍ ເອົາ ນັ້ນກະເລື່ອງຂອງອະນາຄົດພີ່ນ້ອງເອີຍ. ເອົາ ມື້ນີ້ເນາະ ເວົ້າຫຼາຍຢາຍກັນຫ່າງພີ່ນ້ອງເອີຍເນາະ ທາງບ່າວຈັນມີ ນີ້ແຫຼະ ທາງບ່າວແສນເນາະ ເພິ່ນຝາກອັນຮ່ວມກິນທານນຳ 1 ລ້ານກັບ 50 ພັນເດີເນາະ. ນັບເບິ່ງກ່ອນເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ແຫຼະ 1 ລ້ານເນາະ ກັບ 50 ພັນ. ອັນນີ້ເປັນປັດໄຈຂອງທາງແມ່ໃຈດີ ເພິ່ນບໍ່ປະສົງອອກນາມເນາະ ເພິ່ນຝາກຜ່ານທາງຊ່ອງບ່າວແສນ ບ່າວແສນກໍເລີຍສົ່ງຕໍ່ມາຫາບ່າວຈັນ ພີ່ນ້ອງເອີຍເນາະ. ບ່າວຈັນຢູ່ພີ້ ກໍເລີຍໃຫ້ບ່າວຈັນມາມອບໃຫ້ເນາະ. ກະເອົາ ສາທຸບຸນນຳແມ່ເພິ່ນຫຼາຍໆເດີເນາະ. ໂດຍ ອັນນີ້ໃຫ້ຊຸມ ໃຜເປັນຄົນເກັບເງິນ ອັນນັ້ນ ໃຜກໍໄດ້ບໍ່? ໂດຍ ໃຫ້ຜູ້ນັ້ນລະ. ໃຫ້ອັນຜູ້ເປັນລູກນີ້ບໍ່? ໂດຍ ອັນນັ້ນວ່າຊິເກັບໄວ້ເນາະ ເອົາໄວ້ເດີ. ເງິນນັ້ນນະ ແມ່ໃຈດີເພິ່ນເນາະ ຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນຮ່ວມກິນທານນຳແມ່ເຈົ້າ. ໂດຍ ເນາະ. ມີແຕ່ແນວໃດທີ່ວ່າມັນຕິດໜີ້ຢືມສິນເພິ່ນຢູ່ ກໍເອົາໄປໃຊ້ເພິ່ນເນາະ. ໂດຍ ຄືວ່ານີ້ຍັງບໍ່ທັນໄດ້ໃຊ້ບໍ່? ໂດຍ ເຕັນນີ້ ເຕັນນີ້ຍັງ. ເທົ່າໃດເກາະ? ບ້ານ 600,000 ນີ້ແຫຼະ. 600,000 ອັນນີ້ ໂດຍ ເນາະ ກໍພໍຢູ່ດອກເນາະ. ໂດຍ ເອົາໄປໃຊ້ເພິ່ນ ເພາະວ່າບໍ່ຢາກໃຫ້ຊຸມເຈົ້າເປັນໜີ້ເປັນສິນເນາະ. ໂດຍ ເອົານີ້ແຫຼະ ເອົາເງິນກິນທານແມ່ນີ້ແຫຼະເນາະ ເອົາໄປໃຊ້ ເກືອປາແດກແປ້ງນົວທີ່ໄປຢືມໄປຫຍັງເພິ່ນກະເອົາໄປຈ່າຍເພິ່ນເດີ. ໂດຍ ເນາະ. ເອົາ ມີແຕ່ຝາກແລມໂບ້ກັບອັນ ຊື່ທີ່ໃດກໍເຈົ້າ? ອອນ ຊື່ນ້ອງອອນ. ໂດຍ ແລມໂບ້ ແລ້ວກໍນ້ອງອອນ ແລ້ວກໍປ້າງອນເນາະ. ພຸ້ນແຫຼະເນາະ ຂອບມຸກຂອບໃຈທາງແມ່ໃຈດີເພິ່ນເດີ. ຂອບໃຈເດີແມ່ໃຈດີ ທີ່ຊ່ອຍເຮົາ. ຂອບໃຈເດີແມ່ໃຈດີເດີ ຕ່າງປະເທດ ຊ່ອຍບ່າວລຳໂບ ແລະ ນ້ອງອອນເດີ ຊ່ອຍເຮືອນນ້ອງວິແດ່ເດີ ຕອນນີ້ຕໍ່ໄປໃຫ້ລ່ຳໃຫ້ລວຍເດີ ແລະແມ່ແລະພໍ່ເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ໂອ້ຍເນາະ ເອົາ ພີ່ນ້ອງເອີຍ ຂອບມຸກຂອບໃຈທາງແມ່ເພິ່ນຫຼາຍໆເນາະ ທີ່ ໂດຍ ຍື່ນມືເຂົ້າມາຊ່ວຍ ອາດເປັນກ້ອນເງິນທີ່ຊ່ອຍພວກນ້ອງເພິ່ນໄດ້ຫຼາຍສົມຄວນເດ້ພີ່ນ້ອງເອີຍເນາະ. ບໍ່ວ່າຊິເປັນຄ່າຕົງຄ່າເຕັນນີ້ກໍ ໂດຍ ຄຳບໍ່ມີເງິນຈ່າຍເພິ່ນນີ້ກໍເປັນໜີ້ເພິ່ນໄດ້ນີ້ເນາະ. ໂດຍ ໂອ້ຍ ອັນນີ້ໄດ້ຊັ້ນພີ່ນ້ອງເອີຍ ເພິ່ນໄດ້ຈາກໄປແລ້ວກະ ຜູ້ຢູ່ກະມີແຕ່ສູ້ຕໍ່ໄປເດີນ້ອງເດີ. ໂດຍ ເນາະ ເບິ່ງລູກ ໄດ້ລູກຈັກຄົນແລ້ວເຈົ້າ? ສອງຄົນແລ້ວ. ໂດຍ ຈັກປີແລ້ວນີ້? ໄດ້ປະມານ 19 ປີ ລູກສອງຄົນເລີຍ. ໂດຍ ສະແດງວ່າເອົາຜົວຕັ້ງແຕ່ 14 15 ພຸ້ນຕົວະນີ້ເນາະ. ໂດຍ ນ້ອງວິໄປໃສຊະມື້ນີ້ ລູກວິ? ໄປຮຽນແລ້ວ. ສົ່ງໄປຮຽນແລ້ວ. ໄປຮຽນແລ້ວພີ່ນ້ອງເອີຍເນາະ. ໂດຍ ມາບໍ່ພໍ້ລາວຊ້ຳ. ໂດຍ ເອົາ ບໍ່ເປັນຫຍັງ ເມື່ອຮອບໜ້າຮອບໃນຊິແວະມາດິນນຳເພິ່ນໃໝ່ເດີ. ໂດຍ ມີແຕ່ຊຸມເຈົ້າເກັບເງິນນີ້ໄປໃຊ້ຈ່າຍໃນສິ່ງທີ່ຈຳເປັນເນາະ ປ້າງອນເດີ. ໂດຍ ເອົາ ມື້ນີ້ທາງບ່າວຈັນຂໍຕົວລາກ່ອນເດີ. ໂດຍ ສະບາຍດີ ສະບາຍດີ ເນາະ ສະບາຍດີພີ່ນ້ອງເອີຍເນາະ. ໂອ້ຍ ແມ່ນ້ອງວິ ໄປກ່ອນເດີ ແມ່ນ້ອງວິເດີ ໄປປ້າກ່ອນເດີ. ໂອ້ຍ ເນາະ ມາດິນນຳນອນເສີຍພີ່ນ້ອງເອີຍ ທາງນັ້ນເນາະ. ເອີຍ ອັນນີ້ກໍເກັບໄວ້ ອັນຕູ້ເຢັນ ໂດຍ ໃຊ້ໄດ້ຢູ່ແລ້ວວ່າ ຕູ້ເຢັນກັນເນາະ. ໂດຍ ໃຊ້ໄດ້. ເອົາໄວ້ຕູ້ພຸ້ນແຫຼະ. ໂດຍ ເປັນໝູເປັນອັນນີ້ເປັນຜັກ ໂດຍ ເອົາໄວ້ກິນເດີເນາະ. ໂດຍ ໄປຊັ້ນເນາະ ທາງບ່າວຈັນ ໂດຍ ໄປທາງອື່ນຕໍ່ກ່ອນ. ໂດຍ ໂດຍ ເອົາເກັບໄວ້ ເກັບໄວ້. ອ້າຍເນາະ ໄປເນາະ ເນາະ ພີ່ນ້ອງເອີຍ ເອົາ ນີ້ໄດ້ສັດເນາະ ຄວາມເຈັບ ຄວາມລົ້ມ ຄວາມຕາຍ ແຂນຄໍສູ່ບາດຍ່າງ ວ່າຊັ້ນຊະເນາະ. ເປັນຈັ່ງໃດພີ່ນ້ອງເອີຍ ສັກມື້ສັກວັນໃຜກໍໄປຢູ່ດີແຫຼະພີ່ນ້ອງເອີຍເນາະ. ມີແຕ່ສ້າງກຸສົນໄວ້ຫຼາຍໆເນາະ ຜູ້ທີ່ຍັງຢູ່ກໍໄດ້ພີ່ນ້ອງເອີຍເນາະ ສ້າງບຸນສ້າງທານ. ຈັ່ງໃດກໍຂອບພະຄຸນເນາະ ທາງບ່າວແສນບ້ານເຮົາມື້ນີ້ພີ່ນ້ອງເອີຍເນາະ ທີ່ໃຫ້ທາງບ່າວຈັນມາເປັນສະພານບຸນໃຫ້ເນາະ ໄດ້ມີໂອກາດໄດ້ເຮັດບຸນຮ່ວມກັນເນາະ ກັບແມ່ໃຈດີ ເພິ່ນບໍ່ປະສົງອອກນາມ ພີ່ນ້ອງເອີຍ ຝັ່ງຕ່າງປະເທດເນາະ ພ້ອມດ້ວຍຄອບຄົວເນາະ ກະຈົ່ງຢູ່ດີມີແຮງເດີແມ່ເດີເນາະ ຢູ່ພຸ້ນກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ພີ່ນ້ອງເນາະ. ປາດຖະໜາສິ່ງໃດກະຂໍໃຫ້ສົມໃຈປາດຖະໜາເນາະ ທານມື້ເຊົ້າໄຫຼເຂົ້າມື້ແລງເດີແມ່ເດີເນາະ ທານເງິນກີບໄດ້ເງິນດອນລາຄືນມາ ວ່າຊັ້ນຊະ ເພິ່ນວ່າ ພີ່ນ້ອງເອີຍເນາະ. ກະໃຫ້ມີແຕ່ຄວາມສຸຂັງພະລັງໝັ້ນຍືນ ໝັ້ນຍືນໃນຮ່າງກາຍເດີເນາະ. ເອົາ ທາງບ່າວຈັນກະຂອບພະຄຸນຫຼາຍໆ ມື້ນີ້ພີ່ນ້ອງເອີຍ ທັກທາຍສະບາຍດີສ່ຳນີ້ກ່ອນ ພົບເຈີກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ໄປແລ້ວ ສະບາຍດີເດີ ອ້າຍ.